ນະ. ໄປໄກເກີນເນາະ. ຄືສາວແກ້ວເພິ່ນຍັງກັກຕົວເລີຍ ມາຮອດກໍນັ່ງຢູ່ນີ້ຈົນຄ່ຳທັບວານ. ບໍ່ ໄປໃສເລີຍ. ບໍ່ໃຫ້ໄປໃສເລີຍແມ່ນບໍ່? ຈົນກວ່າລາວຮັບສາລະພາບ. ໂອ້. ແຕ່ລະຮັບສາລະພາບ ຮັບສາລະພາບໄວເດ້. ແຖວນີ້ເພິ່ນບໍ່ໃຫ້ໄປໃສເລີຍແຖວນີ້ເນາະ. ຢູ່ເບິດ ຄັນເຂົ້າມາແຫຼະ. ເພິ່ນອ້ອມເບິດເດ້ ແຖວຄຸກມີຕຳຫຼວດທົ່ວເບິດ. ບໍ່ ແຖວນີ້ເພິ່ນພະຍາຍາມທົ່ວ ເພິ່ນອ້ອມເບິດເລີຍນະ. ອ້ອມເນາະ. ຂະຫຍັນແບບຄົນຮ້າຍ. ເປັນແບບຄະດີໃຫຍ່ເລີຍນີ້ເນາະ. ໂດຍ. ສະເທືອນຂວັນອີກຄະດີໜຶ່ງ. ຄະດີສະເທືອນຂວັນອີກ ພີ່ນ້ອງເອີຍເນາະ. ເປັນແນວໃດກໍ ເອົາ ເວົ້າສູ່ຟັງດູ ເປັນແນວໃດ ອັນ ກົກປາຍສາເຫດບໍ່? ກົກປາຍສາເຫດ ເອົາ ວ່າສາວແກ້ວ ເອົາເລີ່ມຕົ້ນຊະ. ແຕ່ວ່າຊ່າງພຸດແມ່ນບໍ່ ເປັນຄົນເຮັດນະ? ຊ່າງພຸດ ໂດຍ ລາວຮັບສາລະພາບແລ້ວ ຊ່າງພຸດເປັນຄົນໄດ້ກະທຳ. ເປັນແນວໃດ ເອົາ ເປັນແນວໃດເພິ່ນຈຶ່ງເຮັດແນວນັ້ນນະ? ເລີ່ມຕົ້ນເລີຍ. ມັນກໍຊິບໍ່ຮູ້ລາຍລະອຽດຄັກປານໃດ ເພາະວ່າທາງເຈົ້າໜ້າທີ່ເພິ່ນສອບສວນ ມີແຕ່ຄຳໃຫ້ການທາງຝ່າຍພະຍານກະໃຫ້ການໄປຕາມທີ່ວ່າເຫັນຄວາມຈິງ ວ່າເປັນໄປໄດ້ໄປໄດ້. ເລົ່າປາກຕໍ່ປາກກັນມາ. ຕໍ່ປາກກັນ. ເລົ່າປາກ ອັນນີ້ກະເຫັນຊ່າງພຸດເຄື່ອນໄຫວໃນມື້ວານນີ້ ແຕ່ຕອນນັ້ນກໍຄືທາງສາວແກ້ວນີ້ອອກໄປນາກັບໄປສົ່ງເມຍຢູ່ຕົງລ້ຽງຄວາຍ ໄດ້ພົບລາວ ລາວຢູ່ນີ້ ຈອດລົດໃນແຄມທາງ ກໍລົດຊ່າງພຸດແນມເຂົ້າໄປ ໄປເຫັນນັ່ງຢູ່ ນັ່ງຢູ່ແບບເຫງົາໆ ນັ່ງກົ້ມໜ້າເຫງົາ ແປກແທ້. ແປກແທ້ຕິ. ເປັນຫຍັງ ກັບມາກໍຍັງເຫັນບໍ່ທັນອອກຈາກລົດນະ. ຢູ່ໃສ ຢູ່ໃສ? ຢູ່ນາ ໄປນາ ດອນນາເດ້. ທາງໄປນາ ໃນປ່າສະຫງວນ. ຄືຄຶດຢູ່ເດ້ນີ້ເນາະ ສົງໄສຄຶດເນາະ. ຄຶດໜັກເດ້ເນາະ. ແລ່ນມາໄລ່. ຄຳຍັງບໍ່ທັນໄດ້ຮູ້ເລື່ອງຮູ້ລາວຫຍັງ ກໍມີແຕ່ຈັບກ້ອງຍ່າງເຂົ້າໄປເລີຍແຫຼະ. ບໍ່ຕ່າງກັນຫຍັງ. ແມ່ນເນາະ. ເອົາ ທັກທາຍສະບາຍດີເທື່ອເດີ. ສະບາຍດີ. ເອົາ ພີ່ນ້ອງ ທັກທາຍສະບາຍດີເດີພີ່ນ້ອງເດີເນາະ. ຍັບມືກໍໄດ້ ມາຕັ້ງແຕ່ເຮົາ ທັກທາຍສະບາຍດີເດີ. ສະບາຍດີ. ສະບາຍດີ ສະບາຍດີ FC. ໂອ້ຍເນາະ ກິນໝາກເຄາະ. ໂດຍ ໄດ້ນອນຢູ່ບໍ່ມື້ຄືນນີ້? ຈັບກ່ອນ ເປັນຫຼັບເປັນຕື່ນບໍ່? ເບິ່ງດູ ດຽວຊິຕັ້ງກ້ອງເພິ່ນ. ຄົນຫຼາຍບໍ່? ຢູ່ຫັ້ນຫຼາຍເຕີບ. ອຸ່ນເນາະ ອຸ່ນ ຢູ່ອຸ່ນນຳ ຢູ່ອຸ່ນນຳ ພີ່ນ້ອງເອີຍເນາະ. ມາ ມື້ວານນີ້ບໍ່ຈິດອອກໄປ ບໍ່ໄດ້ສວນກັບຊຸເຈົ້າເດ້ເນາະ ມື້ວານນີ້ເນາະ. ໂດຍ. ບໍ່ສວນເນາະ. ອ້າຍໄປທາງໃດ? ໄປຫັ້ນແຫຼະ ຢ້ານວ່າບໍ່ຈິດຂີ່ເລີຍໄປຫາຊື້ມາເຕີມເງິນຢູ່ພຸ້ນ ແຖວພຸ້ນ ບໍ່ມີດອກ ກັບໄປຊື້ຢູ່ບ້ານນາເກັງຄືເກົ່າ ໄກ່ເຂົ້າ ໄກ່ເຂົ້າຫ້າງກໍໄດ້. ຢູ່ໃນບ້ານ ກັບໄປທາງດຳເລີຍບໍ່? ແມ່ນ ຢ້ານຕອນນັ້ນແຫຼະເນາະ. ໂດຍ. ບໍ່ພໍ້ ມື້ວານນີ້ຢູ່ນຳຢູ່ຫັ້ນ ຄັນນາຫຍັງເກາະ ມັນມີເຈົ້າໜ້າທີ່ຕຳຫຼວດຫຼາຍ. ໂດຍ ໃຫ້ເຈົ້າໜ້າທີ່ເພິ່ນເຮັດວຽກ. ເຮົາກໍເລີຍບໍ່ ວ່າຊັ້ນ. ແມ່ນແລ້ວເນາະ. ບໍ່ໄດ້ຖ່າຍແລ້ວ. ເອົ້າ ນ້ອງຫຼ້າກໍຍັງມາ ກໍຍັງຖ້າຟັງເບິ່ງວ່າ ເພິ່ນຊິເອົາຈັ່ງໃດ. ແມ່ນ ບໍ່ຖ່າຍຄືກັນ ອັນນີ້ກັນ ບໍ່ໄດ້ຖ່າຍເດ້. ເພິ່ນແລ້ວວຽກຫຍັງແລ້ວກໍ ເພິ່ນບອກເບາະແສແລ້ວກໍຖ່າຍໄດ້. ກໍມັນຍັງຢູ່ໃນແບບຂັ້ນຕອນເພິ່ນສືບສວນແຫຼະ ວາງແຜນຢູ່ເນາະ. ເຮົາກໍບໍ່ກ້າຖ່າຍແບບນັ້ນນະ. ແມ່ນແຫຼະ. ຢ້ານແບບວ່າ ແມ່ນຜູ້ຮ້າຍເຂົາເຈົ້າເຄື່ອນໄຫວທັນວ່າຊັ້ນນະ. ເຮົາຢ້ານແບບວ່າໂຈນໄປພຸ້ນຫັ້ນນະ. ໄປໄກເກີນເນາະ. ຄືສາວແກ້ວເພິ່ນຍັງກັກຕົວເລີຍ ມາຮອດກໍນັ່ງຢູ່ນີ້ຈົນຄ່ຳທັບວານ. ບໍ່ ໄປໃສເລີຍ. ບໍ່ໃຫ້ໄປໃສເລີຍແມ່ນບໍ່? ຈົນກວ່າລາວຮັບສາລະພາບ. ໂອ້. ແຕ່ລະຮັບສາລະພາບ ຮັບສາລະພາບໄວເດ້. ແຖວນີ້ເພິ່ນບໍ່ໃຫ້ໄປໃສເລີຍແຖວນີ້ເນາະ. ຢູ່ເບິດ ຄັນເຂົ້າມາແຫຼະ. ເພິ່ນອ້ອມເບິດເດ້ ແຖວຄຸກມີຕຳຫຼວດທົ່ວເບິດ. ບໍ່ ແຖວນີ້ເພິ່ນພະຍາຍາມທົ່ວ ເພິ່ນອ້ອມເບິດເລີຍນະ. ອ້ອມເນາະ. ຂະຫຍັນແບບຄົນຮ້າຍ. ເປັນແບບຄະດີໃຫຍ່ເລີຍນີ້ເນາະ. ໂດຍ. ສະເທືອນຂວັນອີກຄະດີໜຶ່ງ. ຄະດີສະເທືອນຂວັນອີກ ພີ່ນ້ອງເອີຍເນາະ. ເປັນແນວໃດກໍ ເອົາ ເວົ້າສູ່ຟັງດູ ເປັນແນວໃດ ອັນ ກົກປາຍສາເຫດບໍ່? ກົກປາຍສາເຫດ ເອົາ ວ່າສາວແກ້ວ ເອົາເລີ່ມຕົ້ນຊະ. ແຕ່ວ່າຊ່າງພຸດແມ່ນບໍ່ ເປັນຄົນເຮັດນະ? ໂດຍ ລາວຮັບສາລະພາບແລ້ວ ຊ່າງພຸດເປັນຄົນໄດ້ກະທຳ. ເປັນແນວໃດ ເອົາ ເປັນແນວໃດເພິ່ນຈຶ່ງເຮັດແນວນັ້ນນະ? ເລີ່ມຕົ້ນເລີຍ. ມັນກໍຊິບໍ່ຮູ້ລາຍລະອຽດຄັກປານໃດ ເພາະວ່າທາງເຈົ້າໜ້າທີ່ເພິ່ນສອບສວນ ມີແຕ່ຄຳໃຫ້ການທາງຝ່າຍພະຍານກະໃຫ້ການໄປຕາມທີ່ວ່າເຫັນຄວາມຈິງ ວ່າເປັນໄປໄດ້ໄປໄດ້. ເລົ່າປາກຕໍ່ປາກກັນມາ. ຕໍ່ປາກກັນ. ເລົ່າປາກ ອັນນີ້ກະເຫັນຊ່າງພຸດເຄື່ອນໄຫວໃນມື້ວານນີ້ ແຕ່ຕອນນັ້ນກໍຄືທາງສາວແກ້ວນີ້ອອກໄປນາກັບໄປສົ່ງເມຍຢູ່ຕົງລ້ຽງຄວາຍ ໄດ້ພົບລາວ ລາວຢູ່ນີ້ ຈອດລົດໃນແຄມທາງ ກໍລົດຊ່າງພຸດແນມເຂົ້າໄປ ໄປເຫັນນັ່ງຢູ່ ນັ່ງຢູ່ແບບເຫງົາໆ ນັ່ງກົ້ມໜ້າເຫງົາ ແປກແທ້. ແປກແທ້ຕິ. ເປັນຫຍັງ ກັບມາກໍຍັງເຫັນ ເຫັນບໍ່ທັນອອກຈາກບ່ອນພະນັນ. ຢູ່ໃສບ່ອນພະນັນ? ຢູ່ນາ ໄປນາ ນາເດ້ ດອນນາເດ້ ທາງໄປນາ ໃນປ່າສະຫງວນ. ຄືຄຶດຢູ່ເດ້ນີ້ເນາະ ສົງໄສຄຶດເນາະ. ຄຶດໜັກເດ້ເນາະ. ແລ່ນມາແລ້ວໄລ່ ໄລ່ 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 ທັນ ມາທັນຢູ່ສວນຢາງ ສວນຢາງ ຢາງແລ້ວ ເອີ້ນຖາມວ່າ ລຸງໆ ເຫັນບໍ່ແມ່ບັກຄຳ? ທາງນີ້ກໍເລີຍຕອບວ່າ ອ້າວ ເຈົ້າຄືສ້າງຖາມແທ້ ເຄີຍໄປທາງໃດກໍບໍ່ໄດ້ປະກັນວ່າ. ເອີ ມາຖາມເຮົາພີ້ແທນເນາະ. ມາຖາມ ບໍ່ໄດ້ປະກັນ ໄປທາງໃດກໍໄປນຳກັນ ບໍ່ແມ່ນວ່າ ອັນ ຕີກັນສະຫຼົບແລ້ວບໍ່ ເຂົາວ່ານະ. ເອີ ເຂົາແນວຄິດວ່າ ເຂົາຕີກັນຢູ່ໃນດອນນັ້ນສະຫຼົບ ເຂົາແນວນັ່ງເດ້. ຄິດໃນໃຈບໍ່? ຄິດໃນໃຈ. ໂອ້ ຕີກັນຢູ່ ເວົ້າ ເຂົາແນວເຄີຍເວົ້າຫຍອກກັນນະ. ຄິດວ່າເຫັນແມ່ນ ເຫັນແມ່ນວ່າບໍ່ເຫັນກໍຊິ ແມ່ນແຫຼະຕິ. ເຫັນວ່າມື້ຫຼາຍມື້ຫຼາຍວັນບໍ່ເຫັນ ແລ້ວຊິພາເຈົ້າໜ້າທີ່ໄປເບິ່ງຈຸດເຫັນນະ. ຈຸດພຸ້ນເລີຍຕິ. ເອີ ຈຸດນັ້ນແຫຼະ. ໂອ້ ຄິດວ່າ ບ່ອນປ່າພຸ້ນເລີຍເນາະ. ຕ້ອງບ່ອນຄອຍເຫັນບ່ອນນັ່ງກັນແທ້. ຄິດໃນໃຈ ໂອ້ ມາຕີກັນສະຫຼົບຢູ່ນີ້ບໍ່? ໂອ້ ຫຼືວ່າມາຂ້າກັນຕາຍແລ້ວບໍ່? ຄິດໃນໃຈນະ. ຄິດຢູ່ວ່າເຂົາຕ້ອງເປັນເຫດນັ້ນ ລາວຈັ່ງນັ່ງເຝົ້ານະ. ເນາະ ມັນນັ່ງກັບມັນແປກເນາະ. ແປກ ນັ່ງບໍ່ເຫັນແຖວນີ້ແມ່ນພຸ້ນເດນີ້. ເອີ ແຖວນີ້ແມ່ນພຸ້ນ ຄິດໃນໃຈກັນ. ເອີ ໄປ ໄດ້ກໍຂໍສາທຸບໍ່ໃຫ້ມັນເກີດເຫດ ແລ້ວກໍມາຊ່ວຍນ້ອງຫຼ້າໄປເຮັດງານເລີຍ. ເດ້ ຊ່ວຍເຮັດງານ. ເອີ ພໍແຕ່ໄປຮອດບ່ອນເຮັດງານ ໄປຮອດປຶບ ກໍໂທປັບເລີຍ ລາຍງານປັບເລີຍ ໃຈຕົກຫຼັ່ນຂາດເລີຍວ່າແນວວ່າ. ໃຜໂທ? ນ້ອງດາວ ນ້ອງດາວ ເພິ່ນໂທບອກຫັ້ນນະ. ເພິ່ນຫາແບບ ຄືແບບ ອັນນ່າ ຊ່າງພຸດນີ້ຫານະເນາະ ວ່າໄດ້ເນາະ. ນ້ອງດາວໄປນຳເລີຍ. ມາໂທເລີຍ. ໄດ້ຈັກມື້ນະ? ລາວເສຍປະມານຈັກມື້ນະ? ປະມານມື້ຕັກບາດ. ມື້ຕັກບາດ. ລາວລົງໃສ່ບາດກ່ອນບໍ່ ຫຼືວ່າ ຍັງບໍ່ທັນໄດ້ລົງ ເພາະວ່າກໍຊິອ່ານມື້ຕັກບາດນະ ເພາະວ່າລາວແຕ່ງເຄື່ອງ ມັນມີເຂົ້າຕົ້ມ ເຂົ້າໜົມ ຖົງຢາງ ໃສ່ຖົງຢາງເຄື່ອງຕັກບາດເນາະ. ໃສ່ເປັນສອງຂອດໃນຖົງຢາງລາວ ມີເງິນມີຫຍັງໃສ່ຮຽບຮ້ອຍນະ ຢູ່ໃນເຄື່ອງຕັກບາດລາວ ແຕ່ງຂັນແຕ່ງຫຍັງ ແຕ່ຊຸດບໍ່ທັນໄດ້ປ່ຽນ. ວ່າຊິລົງທຳບຸນບັດບໍ່ຮອດຊ້ຳເນາະ. ເປັນຈົບກ່ອນ ຈົບຊີວິດກ່ອນ. ບັດນີ້ມັນເປັນແບບໃດນີ້ ກໍລະນີແບບວ່າອັນນັ້ນລາວນະ ຮ່າງລາວນະເປັນຫຍັງ? ແລ້ວກໍໝຸ່ນເລະ ເລະ ຫຼາຍຢ່າງ ບໍ່ຢາກນຶກພາບໃຫ້ເຫັນອີກ. ເຫັນບໍ່ເພິ່ນ ຕອນນັ້ນຊຸເຈົ້າເຫັນເບິດເລີຍບໍ່ພາບນະ? ກໍບໍ່ໄດ້ເຂົ້າໄປເບິ່ງເລີຍ ເຫັນແຕ່ ເຮົາເຫັນແຕ່ໃນໂທລະສັບເຂົາເຈົ້າຖ່າຍແຫຼະ. ອັນນີ້ລະເບິ່ງ ເລືອດ ອັນ ມັນເປັນສີແດງເຕັມໝົດເລີຍໜ້າຕາ ເປັນກ້ອນເປັນກ້ອນ. ເປັນຊ້ຳບໍ່? ພົກຊ້ຳເລີຍ. ເບິ່ງຄອຍເຂົ້າໄປໃນເຮືອນກໍ ວານນີ້ກໍຍັງຄອຍເຂົ້າໄປແດງຢູ່ ຢູ່ ເຕັມເບິດເຮືອນ ເປັນສີໝົດເລີຍ ເຕັມເລີຍ. ໂອ້ໂທ້ ສ່ຳເອົານ້ຳແດງລາດເຮືອນ. ເອີ ຕາມປ່າ ຕາມຜາ ຕາມຫຍັງ ເຫັນທາງຜູ້ເພິ່ນເປັນເຂີຍທາງຊາວບ້ານເພິ່ນ ເພິ່ນມານັ່ງເລົ່າສູ່ອັນນີ້ຟັງນະ ເພິ່ນວ່າບ່ອນ ໂອ້ຍ ເວົ້າງ່າຍຄືຄົນດິ້ນຕາຍ ຢັນຍັງປຸ້ນເບິດນະ ແຖວນັ້ນກໍຊາມບໍ່ຫຍັງກໍໂຕກເຂົ້າ. ໂອ້ ຢ້ານແບບວ່າແບບຄືມັນວັດໄປແລ້ວຫັ້ນນະເນາະ ວັດໄປ ຢ້ານມັນຊິໄປລັກສະນະນັ້ນເນາະ. ຊິແລ່ນມາກໍບໍ່ໄດ້ ແບບວ່າມັນຊັອກເລີຍນະ ພີ່ນ້ອງເອີຍເນາະ. ໂດຍ ໂອ້ຍ ໂຫ ມາຂົນລຸກເລີຍເນາະ. ຂົນລຸກເລີຍ. ເອີ ຕົກໃຈນະ. ແຕ່ວ່າລາວເວົ້າຢູ່ບໍ່ ຍ້ອນບໍ່ຮູ້ວ່າຜິດຖຽງກັນແບບໃດ ຫຼືວ່າແບບລາວເມົາລາວຫຼອນທາງຊ່າງພຸດນະ. ອັນນີ້ບໍ່ຮູ້ສາເຫດວ່າ ເອີ ວ່າລາວ ອັນ ຫຼິ້ນ ແບບວ່າລາວກິນເຫຼົ້າກິນຫຍັງມາບໍ່ມື້ນັ້ນ ບໍ່ຮູ້. ລາວຮ້າຍກັນເລື່ອງຫຍັງ ອັນນີ້ຍັງບໍ່ທັນຈັກເນາະ. ບໍ່ຮູ້ເລີຍວ່າລາວ ບໍ່ຮູ້ເລີຍ ວ່າລາວຮ້າຍກັນເລື່ອງອີ່ຫຍັງ. ໂຕນີ້ຕ້ອງ ບໍ່ຮູ້ດອກ ຕ້ອງເປັນໜ້າທີ່ຂອງເຈົ້າຕຳຫຼວດເພິ່ນໂຕນີ້ເນາະ. ເຈົ້າໜ້າທີ່ເພິ່ນເນາະ. ດຽວເພິ່ນກໍສືບສວນໂຕນີ້. ແມ່ນ ແຕ່ວ່າ ອໍ ເປັນຕາຢ້ານແທ້. ມີດບໍ່ ມີດບໍ່ ແມ່ນບໍ່? ແມ່ນ ມີສາມ ເພາະວ່າລາວຮັບສາລະພາບຢູ່ບ້ານນາຄົວເດ້. ຫຼັງຈາກນັ້ນເຂົາເອົາແພດເຂົ້າກວດປຶບ ວ່າ ໂອ້ ເປັນຄາດຕະກຳ ແລ້ວເຂົາກໍສັ່ງຈັບເລີຍ. ເອົາໄປພາຍໃນມື້ນັ້ນເລີຍບໍ່? ເອົາໄປເລີຍ ເອົາໄປເລີຍ ໄປຮອດນາຄົວແລ້ວ ຄືຊິແມ່ນເຂົາສອບປາກຄຳຢູ່ເຄິ່ງທາງກ່ອນຊິເຂົ້າບ່ອນຫ້ອງຄຸມຂັງ. ເຂົາສອບປາກຄຳຢູ່ເຄິ່ງທາງ ກໍເລີຍຮັບສາລະພາບວ່າໄດ້ເຮັດໄດ້ກະທຳ ໄດ້ມີ ໜຶ່ງ ສາກກະເບືອ ສອງ ມີດ ສາມ ແມ່ນກຸນແຈ. ກຸນແຈ ກຸນແຈຫຍັງນະ? ກຸນແຈຄັນລົດນີ້ນະ. ໂອ້ ມີແຕ່ອັນ ມີແຕ່ຂອງແຂງ ຂອງແຂງ ຂອງມີຄົມ. ໃຊ່ວ່າເນາະ ເຮົາກໍຄິດຕົກໃຈເດ້ນີ້ ຜູ້ໃຫຍ່ເພິ່ນເຮັດເຮືອນເຮັດຊານໃຫ້ ບັດ ແມ່ນ ມາຈົບດ້ວຍແບບວິທີນີ້ຫັ້ນນະ. ແມ່ນ ເຈັບເປັນອິດອຸ່ນໄປ ຍັງພໍວ່າເນາະ. ບາດແຜນຳລ້າງມັນກໍເປັນຮ່ອງຮອຍມີດແທງຫຼາຍຈຸດເຕີບ. ອໍ ຕາມຮ່າງກາຍບໍ່? ແມ່ນ. ບໍ່ໃຫ້ມັນ ບໍ່ໃຫ້ລາວໄປ ມັນກໍພໍແຮງແລ້ວເນາະ ມັນກໍສຸດເທົ່ານີ້ແຫຼະ ພີ່ນ້ອງເອີຍເນາະ. ລັກສະນະວັດດີ້ນ ດີ້ນຕາທີ່ມີດສະຫຍອງເລີຍ ແທງຫຍອງເລີຍ ແຕ່ວ່າ ພໍມື້ວານຍັງແບບໜ້າຕາລາວແບບເປັນສີເສົ້າໆ ແບບໃດວະ ຄັນວ່າຄົນບໍ່ມີຄວາມຜິດນີ້ ມັນຊິເປັນອີກແບບໜຶ່ງເນາະ. ໂດຍ. ມື້ວານນີ້ ນີ້ເວົ້າງ່າຍໆ ຄືຄົນມີຄວາມກັງວົນຢູ່ໃນໃຈນະ ມີຄວາມຄິດໃນໃຈເບິ່ງ. ອ້າຍເຫັນບໍ່? ເຫັນ ເຫັນ. ມື້ວານນີ້ອ້າຍວ່າ ຊ່າງພຸດ ເປັນຈັ່ງໃດວະ ເສຍໃຈນຳເດີວ່າຊັ້ນ. ສະບາຍດີ ເສຍໃຈ ຂອບໃຈ ຂອບໃຈວ່າຊັ້ນ. ເວົ້າແບບໂລໂລ ແມ່ນເນາະ ແບບນີ້ມື້ວານນີ້. ເຈົ້າມາທັນເຫັນ ໄດ້ຖາມລາວບໍ່? ຖາມລາວແລ້ວ. ເຈົ້າໄປຖ່າຍຄລິບບໍ່? ບໍ່ໄດ້ຖ່າຍ. ບໍ່ຈິດວ່າ ຊ່າງພຸດສະບາຍດີວ່າ. ສະບາຍດີ ສະບາຍດີ ລາວວ່າ ເສຍໃຈນຳເດີ. ຂອບໃຈ ຂອບໃຈ ວ່າຊີ້ໄດ໋ ແບບນີ້ໄດ໋ ອາການນະແບບນີ້. ເອົ້າ ວ່າ ມັນຄືເປັນແນວນີ້ວະ ວ່າຊັ້ນ. ມີກັງວົນຢູ່ເນາະ. ແມ່ນ ໜ້າຕາແບບຄືແປກໆ ຈັ່ງໃດໜ້ອຍໜຶ່ງ ແຕ່ວ່າຊາວບ້ານນະ ເຂົາເຈົ້າຮູ້ເບິດເດ້ ຄຳເບິ່ງ. ແມ່ນ. ແຕ່ວ່າເຂົາບໍ່ກ້າເວົ້າ. ແຕ່ເຂົາບໍ່ກ້າເວົ້າ. ຍ້ອນຫຍັງ? ຍ້ອນທີ່ວ່າມັນ ຄະດີມັນຍັງບໍ່ທັນນັ້ນ. ດຽວມັນຊິໃສ່ ຄັນເວົ້າມັນຕື່ນໄປເດ້. ດຽວມັນຊິໃສ່ຮ້າຍກັນວ່າຊັ້ນນະ. ແນວນີ້ມີ ແລ້ວກະ ອັນ ຕອນມາເຈົ້າໜ້າທີ່ເຂົາມາຫຼາຍແຫຼະ ລາວໄດ້ໄປຢືມລົດຈັກເຖົ້າໜຶ່ງ. ເຖົ້າໜຶ່ງຢືມລົດຈັກ ຢືມແລ້ວລົດຈັກອອກໄປຊື້ຢາສູບ. ລາວລະບໍ່ຄິດວ່າລາວຈະໄປແບບໃດນະ. ຈັບລົດຈັກລາວວິ່ງເນາະ ວິ່ງໄປເລີຍ ເຂົາເລີຍຄວບຄຸມຕົວຜູ້ໃຫ້ກຸນແຈລົດນະ. ທາງຕຳຫຼວດຄວບຄຸມຕົວຜູ້ໃຫ້ກຸນແຈລົດ ແລະ ມີທະຫານຜູ້ໜຶ່ງ ທະຫານຜູ້ໜຶ່ງຄືຊິຄົນໃນບ້ານນັ້ນແຫຼະ ເປັນທະຫານຂອງວັນທີ 9. ສັ່ງທະຫານນຳແມ່ວ່າ ໄປແລ້ວເດ້. ແລ້ວເຂົາໄລ່ໄປທັນຢູ່ຮ້ານຫວຽດ ລົດສາມຄັນເຂົາໄລ່ໄປທັນຢູ່ຮ້ານຫວຽດ ຄວບຄຸມຕົວມາ ເຂົ້າມາເລີຍ. ນີ້ແມ່ນວ່າ ອັນຜູ້ອັນ ຄົນໃນບ້ານບໍ່ເປັນທະຫານ ລະບໍ່ຮູ້ວ່າຊ່າງພຸດເປັນຄົນແບບໃດນະ. ໂອ້ ທະຫານບໍ່ຊິບໍ່ຮູ້ສຶກຕົວວ່າໃຜເປັນໃຜເລີຍ ວ່າມາຢືມກຸນແຈລົດ ໝູ່ໝໍນີ້ກໍໃຫ້. ບໍ່ຄິດໃຊ່ວ່າເປັນຄູ່ກໍລະນີເນາະ. ແມ່ນ. ຄວາມເປັນຈິງເພິ່ນບໍ່ໃຫ້ອອກໄປໃສໄດ້ໃດ ອັນນີ້ ຊ້ຳຊັ້ນລະຊິໄດ້ຈັບຜູ້ໃຫ້ກຸນແຈລົດວ່າ. ແມ່ນແລ້ວແຫຼະ. ແມ່ນ ນຳຊ່າງພຸດບໍ່ທັນໄດ້ຈັບເລີຍວ່າ. ເຂົາຈັບ 100% ເລີຍ. ເຂົາຊິຈັບຜູ້ໃຫ້ກຸນແຈລົດ. ມີເປີເຊັນເນາະ ມີເປີເຊັນສ່ຽງທີ່ວ່າຊິໜີໄປເລີຍເນາະ. ແມ່ນ. ຄັນບໍ່ຕາມຫັ້ນນະ. ໄປເລີຍແຫຼະ ໄປກໍຊິບໍ່ວິດດອກ ຊິຢູ່ໃນຂ້າມຄືນນີ້ ຖືວ່າຜູ້ໃຫ້ກຸນແຈລົດນີ້ກໍເປັນໂທດ 100% ລະ. ໂອ້ ຫາກມື້ວານນີ້ນະ ລາວແບບບໍ່ມີໃຜຈັບລາວໃດ ບໍ່ມີຜູ້ໃດແບບມັດລາວໃດ ທະຫານຈັ່ງມາກໍບໍ່ໄດ້ມີຜູ້ໃດຈັບລາວ. ຈົນ ເສີຍໆເນາະ. ຈົນສັນຕິບານແຂວງລາວວ່າມາ ເຂົ້າໄປກວດເບິ່ງ ຫຍັງແລ້ວເຂົາ ເຫັນຢູ່ ເຂົາອັນນັ້ນສັ່ງເອົາເລີຍ ເອົາເລີຍ ແລ້ວກໍ ເຫັນຮອດເພິ່ນຖາມສຳພາດ ອັນນັ້ນຕຳຫຼວດສຳພາດແລ້ວເປີດ ເພິ່ນກໍຖ່າຍຄລິບເພິ່ນຢູ່ເດ້. ຊື່ແນວນັ້ນແນວນີ້ ອ້າວ ບໍ່ຈັກຮອດຊື່ເມຍບາດນີ້ ເຈົ້າບໍ່ຈັກຊື່ເມຍເຈົ້າບໍ່? ຫຼົງບໍ່? ເວົ້າຫຼົງໆນະ ເວົ້າຫຼົງໜ້າຫຼົງຫຼັງ ຕອນນັ້ນນະ. ຕຳຫຼວດສຳພາດນັ້ນ ຊ່າງພຸດເອງນະ. ມາເຫັນແລ້ວກໍ ຂ້ອຍກໍເຫັນເມຍນອນຢູ່ຫັ້ນ ຂ້ອຍກໍໂລດເຂົ້າອຸ້ມເອົາແຫຼະ ລາວວ່າ ລາວເວົ້ານີ້ ມື້ວານນີ້ ຂ້ອຍກໍຢືນຢູ່ຂ້າງຫຼັງຊ່າງພຸດນັ້ນແຫຼະ ມື້ວານ ຕອນຕຳຫຼວດ. ຖ້າວ່າເປັນຄົນເຮົາເນາະ ຖ້າວ່າເຮົາບໍ່ໄດ້ເຮັດນີ້ ມັນຊິກະວົນກະວາຍ. ແບບນັ້ນ ມື້ວານນີ້ລາວແບບນັ້ນ ແນວບໍ່ຈິດຈຶ່ງແບບວ່າເຂົ້າໄປເບິ່ງແລ້ວບໍ່ກ້າຖ່າຍຄລິບ ຍ້ອນຫຍັງ ເພິ່ນ ຕຳຫຼວດເພິ່ນກໍຂໍ້ມູນເພິ່ນເດ້ ພີ່ນ້ອງເອີຍເນາະ ກໍຊິບໍ່ຖ່າຍຄລິບແລ້ວ ແລ້ວມາເວົ້າໃຫ້ກັບ FC ອັນນັ້ນ ເຂົ້າໃຈນຳດັງ ແຕ່ວ່າເພິ່ນກໍຄືຊິເຫັນຫຼາຍໆຢູ່ດອກເນາະ ບາດນີ້ເນາະ. ແມ່ນ. ຮູ້ແລ້ວ ພີ່ນ້ອງເອີຍ ບາດນີ້ກໍໄດ້ ກໍຈັ່ງວ່າ ໂອ້ຍ ຈັກຊິບໍ່ຈັກຊື່ເມຍເນາະ. ບໍ່ລົງໜ້າລົງດັງນະ. 3 ປີຢູ່ນຳກັນບໍ່ຈັກຊື່ກັນ. ແມ່ນຢູ່ບໍ່ເດ້? ຂ້ອຍຕັ້ງແຕ່ສຳພາດພຸ້ນ. ໂດຍ. ຊາວບ້ານກໍ ເອົ້າ ເຈົ້າບໍ່ໄດ້ໃຫ້ຈັກດີ້ບໍ່ ຊັ້ນ ວ່າຊັ້ນໄດ໋. ໃຫ້ແລ້ວເນາະ ວ່າຊັ້ນ ວ່າຊີ້ໄດ໋. ເມື່ອວານນີ້ ມີເຖົ້າໜຶ່ງລາວເວົ້າ ຖາມລາວເນາະ. ແມ່ນ ໂອ້ ລາວບໍ່ໄດ້ໃຫ້ເດ້ມື້ວານ. ຈ່ອຍເນາະ ຈ່ອຍກວ່າເກົ່າ. ຈ່ອຍ ພຸດນະ ລາວຫຼິ້ນ ລາວຫຼິ້ນ ແນວມັນບໍ່ດີຫັ້ນແຫຼະ. ແມ່ນໆ. ອາດຈະເກີດອາການຫຼອນບໍ່ ຫຼືວ່າຜິດຖຽງກັນບໍ່ ອັນນີ້ກໍຍັງເປັນ ເຮົາກໍບໍ່ຮູ້ ຂໍ້ສົງໄສຢູ່ເນາະ. ແມ່ນ. ຄັນຜິດຖຽງກັນຮຸນແຮງ ເຮົາກໍຊິໄດ້ຍິນນະ ເຮົາບໍ່ໄດ້ຍິນເດ້. ເຮົາຢູ່ນີ້ບໍ່ໄດ້ຍິນຫຍັງເດ້ ເຮົາຢ້ານມັນວຸບບາດດຽວເລີຍນະ. ເນາະ. ຜູ້ນັ້ນກໍບໍ່ຮູ້ທີບນະ ຄັນວຸບບາດດຽວນະ ເຮົາຢ້ານແນວນັ້ນນະ. ເນາະ ຖຽງກັນແຕ່ລະເທື່ອຍັງຂັບເນາະ. ຖຽງກັນແຕ່ລະເທື່ອວ່າຍັງນ້ອງໆ ຍັງວ່າ ຜູ້ຊ່ວຍຄັນຜິດກັນແຕ່ລະເທື່ອມີແຕ່ແລ່ນມາຫານ້ອງໆ ນ້ອງເອົາທັນນະ. ກໍຂັບເບິດ. ເກງໃຈຄົນແຖວນີ້ແດ່ເນາະ ຄຳຜູ້ເປັນຜົວ ຄັນຊິຕາມມາພີ້ກໍໄດ້ເນາະ. ແມ່ນ. ມື້ວານນີ້ກໍຊິບໍ່ມີຜູ້ໃດນະ ມື້ວານນີ້ ບໍ່ ຄັນມີຄົນຢູ່ເຮືອນເບິດກໍ ເຮົາກໍຊິໄດ້ຍິນຢູ່ດອກເນາະ. ແມ່ນ. ໄປວຽກເບິດເດ້. ເຮົາໄປວຽກເດ້. ແມ່ນ. ມື້ອັນເຂົ້າພັນສາເຮົາແຮ່ງຂຶ້ນພຸ້ນແຕ່ເຊົ້າ. ເຫັນບໍ່? ໄປຕຽມຍໍເສົາບໍ່? ເສົາຄຳຫຼ້າ ແມ່ນໆ ຍໍເສົາ ຍໍເສົາເດ້. ຍໍເສົາໃຫ້ຄຳຫຼ້າເດ້. ແຕ່ວ່າຕັ້ງແຕ່ຕອນເຊົ້າ ຕັ້ງແຕ່ມື້ໃສ່ບາດ. ໃສ່ບາດ. ແມ່ນ. ລົງໃສ່ບາດ ຢາດນ້ຳເນາະ. ມື້ໃສ່ບາດ. ຊ່ວງຄົນບໍ່ຢູ່ນະ ຊ່ວງຄົນບໍ່ຢູ່ເນາະ. ແມ່ນ. ແລ້ວລູກເດ້ສະ ຄືວ່າອຸ້ມລູກໄປນາແມ່ນບໍ່? ໂອ້ ທີ່ແມ່ນຢູ່ເນາະ. ຍັງ ນອນນາບໍ່ຜູ້ນ້ອຍນັ້ນນະ? ແມ່ນໆ. ຍັງດີແຕ່ລູກຢູ່ນາ. ຄັນລູກມານຳ ບໍ່ຄິດສະພາບເລີຍ. ແຕ່ວ່າຊິປິດປາກເລີຍໄປຈັກ. ຢາກຊິເປັນສົບສອງສົບພຸ້ນລະ ໃຫ້ເປັນໄປໄດ້ ບໍ່ຢາກນຶກພາບເຫັນອີກ. ແມ່ນແລ້ວ ແຫຼະ ພີ່ນ້ອງເອີຍເນາະ ກໍເບິ່ງໄປນຳກັນ FC ເພິ່ນກໍຕິດຕາມມາຫຼາຍເນາະ ຮູ້ຢູ່ວ່າເປັນຈັ່ງໃດ ທາງອັນນ່າ ຜູ້ຊ່ວຍກໍບາບລາວເດ້ ວ່າຊັ້ນ ສົງສານລາວ ໃຫ້ລາວໄປສູ່ພະພູມທີ່ດີເດີ ວ່າຊັ້ນ. ໂດຍ. FC ເພິ່ນກໍສົ່ງກຳລັງໃຈມາໃຫ້. ບັດທີນີ້ນະ ມີແຕ່ໃຜຊິນອນບັດນີ້ ຢູ່ເຮືອນນີ້ ໃຜຊິມາຢູ່ບັດນີ້? ເຮືອນໃຜ? ກໍຍັງ ນີ້ເຮືອນເພິ່ນ. ເຮືອນລາວ. ໂອ້ໂຫ ແລ້ວຖ້ວມພື້ນຖ້ວມໄຟໝົດແລ້ວ ແລ້ວງັນເຮືອນເປົ່າສາມຄືນແລ້ວ. ຕອນນີ້ກໍຄົນແຂກເພິ່ນກໍມາທຸກມື້ລະສາມມື້. ພໍດີເລີຍແຫຼະ ມື້ນີ້ກໍມີວຽກຊິເວົ້ານຳພ້ອມ ກັບເວົ້ານຳສັງແກ້ວນຳຫັ້ນແຫຼະ. ໂດຍ. ແຕ່ວ່າມື້ນີ້ນະ ເພິ່ນເອົາຍາຄູຍາຊາມາສວດແລ້ວ. ໂດຍ. ມາສວດແລ້ວ. ສຳລັບພິທີທາງສາສະໜາແມ່ນສຳເລັດເສັດສິ້ນແລ້ວ ຍັງເຫຼືອແຕ່ນີ້ເພິ່ນຍັງຄົງຄ້າງ ແຕ່ເພິ່ນເອົາການຢູ່ການກິນແລ້ວກັບເຕັນ ຕົວເຕັນນັ້ນແຫຼະ. ການຢູ່ການກິນຢູ່ນີ້ເນາະ. ເນາະ ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າຄລິບນີ້ນະ ພາກັນຄຸຍກັນເລື່ອງນີ້ເລື່ອງນີ້ ແລະຄລິບຕໍ່ໄປນະ ບໍ່ຈິດຊິກັບທາງສັງແກ້ວຊິພາກັນໄປເວົ້າຢູ່ເຮືອນພຸ້ນບັດນີ້. ໂດຍ. ພໍດີມີວຽກຄຸຍກັນກັບທາງສັງແກ້ວ ແລະກະລູກເພິ່ນເນາະ. ໂດຍ. ລູກເພິ່ນຢູ່ເບິດຢູ່ບໍ່ເນາະ? ຢູ່ຢູ່. ຢູ່ເບິດຢູ່. ບໍ່ຢູ່ແຕ່ຜູ້ໜຶ່ງຫັ້ນນະ ມັນເບົາຄິນເພິ່ນອອກໄປນາເບິ່ງງົວ. ບໍ່ເປັນຫຍັງ ບໍ່ເປັນຫຍັງ. ມາແລ້ວ. ມາແລ້ວ ມາແລ້ວ. ເຂົ້າມາແລ້ວ. ເຮົາກໍຊິໄປທຳຄວາມຮູ້ຈັກກັບລູກເຕົ້າລາວເນາະ. ໂດຍ. ກະຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍ ກະຊິໄປໃຫ້ກຳລັງຈິດກຳລັງໃຈຫັ້ນແຫຼະເນາະ. ໂດຍ. ກະມີແຕ່ເບິ່ງໆໄປ ກະຂໍສະແດງຄວາມເສຍອົກເສຍໃຈນຳທາງຄອບຄົວຜູ້ຊ່ວຍເດີເນາະ. ໂດຍ. ຄືທາງທີ່ເຮົາເອງກະເຫັນເພິ່ນຕະຫຼອດມາຢູ່ ກະມີຫຍັງກະຊ່ວຍເຫຼືອກັນຢູ່ເນາະ. ໂດຍ. ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອແບບໃດ ເຮົາກະເຮັດຕາມຜູ້ໃຫຍ່ເພິ່ນບອກ ແລ້ວກະຈຶ່ງເຫັນເພິ່ນມາເປັນແບບນີ້ຫັ້ນນະພີ່ນ້ອງ ຈຶ່ງເຫັນເພິ່ນມີເຮືອນມີຊານແບບນີ້ ກະ ໂດຍ. ທາງທີມງານໄທເຮົານີ້ແຫຼະເນາະ ພາກັນ ໂດຍ. ທາງທີມງານ ແມ່ນ ຕົກໃຈເບິດຄູ່ຄົນ ເອົ້າ ວ່າບໍ່ໜ້າເຊື່ອເລີຍວ່າ ແມ່ນ ມັນຊິເປັນແບບນີ້ນະ ບໍ່ຄິດວ່າຊ່າງພຸດລາວຊິແບບໃຈຮ້າຍປານນີ້ຫັ້ນນະ. ຈັບດິນບລັອກກໍ່ຈົນບໍ່ຖືກເສົາ. ເມື່ອວານນີ້ ເໜັງພຽງໄປ ເໜັງບໍ່ອອກເສົາ ກາຍເປັນຊາວເຊັ່ນນີ້ ແມ່ນ ຢ່າ ຈະພໍຈັ່ງກ້ອນບລັອກຊື່ຄືງູລອຍເນາະ. ຢ່າແລ້ວ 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 ເຫັນແຕ່ເບິ່ງແລ້ວ ເຮັດພໍໃຫ້ບລັອກ ເຮັດພໍໃຫ້ອັນນ່າປູນມັນເບິດເນາະ. ແມ່ນ. ເຫັນແລ້ວວ່າ ບອກວ່າບໍ່ແມ່ນ ຈັບຕົວໜຶ່ງໄປທາງໜຶ່ງ ຈັບຕົວໜຶ່ງໄປທາງໜຶ່ງ ໃຈມັນບໍ່ຢູ່ກັນເດີ ໃຈສັ່ນສົດໆ ມັນສັ່ນ ເຊັນ ເຊັນສົດໆຢູ່. ໂອ້ ໄກໃນໄຄເນາະ ຢູ່ເຮືອນຢູ່ໃກ້ໆກັນເລີຍ. ມັນຈະເຕືອນຂວັນແບບຄົນຮັກແພງ ຮູ້ຈັກກັນ ແບບເຮົາຖືວ່າເຮົາກະເບິ່ງລາວນັ້ນນະ ຄອບຄົວລາວນີ້ກະ ແຕ່ຕະກີ້ກໍບໍ່ທັນມີດິນມີດອນ ມີເຮືອນມີຊານ ແຕ່ໃດມາແລ້ວເນາະ ແນະນຳຈົນໃຫ້ໄດ້ມີເນາະ ລາວເສຍໃຈຕົວນີ້ແຫຼະ ຄວາມເສຍໃຈກໍເສຍໃຈວ່າ ຄິດວ່າ ຕະກີ້ເຮົາວ່າຄົນຜູ້ນີ້ດີທີ່ສຸດ ຈັ່ງຊິ ຈັ່ງໃຫ້ແນະນຳໃຫ້ຜູ້ໃຫຍ່ເຂົ້າມາ ໂດຍ ມາຊ່ວຍມາຫຍັງ ສຸດທ້າຍວ່າເປັນຄົນແບບຊີ້ ແລ້ວເຮົາກໍສະແດງຄວາມເສຍໃຈນຳ ເນາະ ພໍ່ແມ່ FC ຫຼາຍເດີ ແມ່ນໆ ສະແດງເສຍໃຈຢ່າງແຮງອີ່ຫຼີ ບໍ່ຮູ້ຈັກ ບໍ່ເຫັນຮູ້ຈັກວ່າຊິເປັນແນວນີ້ ບໍ່ເຂົ້າມາຈັ່ງໃດ. ໂອ້ຍເນາະ ຕະກີ້ກໍວ່າດີຢູ່ແຫຼະ ລາວກໍໄດ້ເນາະ ພາກັນເຮັດພາກັນສ້າງ ເຮົາຈຶ່ງວ່ານັ້ນ ແນະນຳຄືສັງຄົມກະໄປເຮັດງານຕະຫຼອດເລີຍ. ແມ່ນ. ໄປນຳ ນັບແຕ່ທີມງານດຽວ ພວກມາແຕ່ເຮືອນອ້າຍສາຍໄໝ ເຮືອນນ້ອງຍືນ ຜ່ານມາ ເຮືອນນ້ອງຍືນ ເຮືອນແມ່ຕູ້ວັນ ແຖວແກ້ງກະເບົາ ທາງ ແຕ່ວ່າບັດນີ້ເພິ່ນຕິດຄຸກຈັກປີບັດ? ກະບໍ່ທັນຮູ້ຄຳຕັດສິນ ໜ້າຈະແມ່ນຕະຫຼອດຊີວິດແຫຼະ. ໂອ້ ເຫັນເຫດການນີ້ເຂົາບໍ່ໃຫ້ອອກ. ແມ່ນຫັ້ນແຫຼະ ໜ້າຈະເຂົາເອົາເຖິງທີ່ສຸດຕະຫຼອດຊີວິດເລີຍ. ເພິ່ນ ເສຍ ເປັນຄາດຕະກຳຢ່າງໂຫດປ່າເຖື່ອນນີ້ ເຂົາບໍ່ໃຫ້ອອກ ຖ້າອອກມາກໍຍັງ ມັນຊິກໍ່ເຫດອີກ. ຢ້ານຢູ່ເດ້ເຮົາເນາະ. ເອົາງ່າຍໆ ອອກມາກໍຢ້ານ ສັງຄົມຮັບບໍ່ໄດ້ແລ້ວນະເນາະ. ສັງຄົມຍອມຮັບບໍ່ໄດ້. ສັງຄົມຍອມຮັບບໍ່ໄດ້ແລ້ວ. ຖືວ່າໜ້າຈະຕັດສິນໃຫ້ຕະຫຼອດຊີວິດ. ມາ ອອກມາກໍເບິ່ງໜ້າຊາວບ້ານບໍ່ໄດ້ອີກນະ. ແຕ່ວ່າໂທດທາງແພ່ງນີ້ກໍໄດ້ເສຍນະ. ຕົວທາງແພ່ງບໍ່ໄດ້ເສຍ ເພາະວ່າທາງອາຍານີ້ແມ່ນຕ້ອງໄດ້ ທາງແພ່ງບໍ່ໄດ້ເສຍ ເພາະວ່າເສຍເກີດໃຫ້ພໍ່ແມ່ທາງຜູ້ອ້າຍນ້ອງທາງຜູ້ ຊິໄດ້ມາພິຈາລະນາໄລ່ກັນສິ້ນເປືອງ ວ່າເຮົາຊິໝົດຈັກລ້ານ ແຕ່ສົບຈົນຮອດແກ່ເຂົ້າ ມັນຊິມີຈັກລ້ານ ມີຈັກຮ້ອຍລ້ານ ອັນນີ້ເປັນມາເປັນຕົ້ນໄດ້ ແຕ່ວ່າ 10 ລ້ານນີ້ຍັງບໍ່ຫຼຸດນະ ເຮີ້ຍເນາະ ເຊື່ອຊິແລ້ວງານແກ່ເຂົ້າ. ບັດນີ້ຄືເຮັດຫຍັງບັດນີ້ນະ? ຫຼັງຈາກອັນນີ້ໄປແລ້ວ ມີແຕ່ເຮັດຫຍັງເກາະ ກອງບຸນບໍ່? ເຮັດຕົ້ນຄືກັນ ຕົ້ນຄືກັນ ບໍ່ໄດ້. ໄປໆ ຊະພີ່ນ້ອງເອີຍເນາະ ຖືວ່າໄດ້ຮູ້ເລື່ອງລາວແລ້ວແຫຼະ ມີແຕ່ວ່າດຽວຊິປຶກສາກັບທາງຊ່າງແກ້ວຢູ່ນີ້ ແລ້ວຈັ່ງຊິພາພີ່ນ້ອງ FC ເຂົ້າໄປພຸ້ນເລີຍ ວ່າເຮົາຊິດຳເນີນການໄປແບບໃດວ່າຊັ້ນນະ ພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ຕິດຕາມຮັບຊົມຢູ່ທີ່ EP ຕໍ່ໄປເນາະ ພີ່ນ້ອງເອີຍ. ສະບາຍດີ ສະບາຍດີ ໂອເຄ ພີ່ນ້ອງ.